ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ເຂົ້າຮ່ວມເຊັນປຶ້ມໄວ້ອາໄລທີ່ສະຖານເອກອັກຄະລັດຖະທູດແຫ່ງມາເລເຊຍປະຈຳລາວ. ໃນຕອນບ່າຍຂອງວັນທີ 18 ເມສາທີ່ຜ່ານມາ ທີ່ສະຖານເອກອັກຄະລັດຖະທູດແຫ່ງມາເລເຊຍປະຈຳລາວ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະ ໄດ້ຕາງໜ້າລັດຖະບານແຫ່ງ ສປປ ລາວ ເຂົ້າຮ່ວມເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງພະນະທ່ານ ຕຸນ ອັບດຸລລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ ໃນວັນທີ 14 ເມສາ 2025 ທີ່ຜ່ານມາ, ໂດຍມີເນື້ອໃນດັ່ງນີ້. ໃນນາມລັດຖະບານແຫ່ງ ສປປ ລາວ ແລະ ປະຊາຊົນລາວ, ກໍຄືໃນນາມສ່ວນຕົວ, ພວກຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈ ແລະ ເຫັນອົກເຫັນໃຈຢ່າງສຸດຊຶ້ງຕໍ່ການຈາກໄປຂອງພະນະທ່ານ ຕຸນ ອັບດຸລລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ. ພວກຂ້າພະເຈົ້າຂໍບີບແບ່ງຄວາມທຸກໂສກມາຍັງລັດຖະບານ ແລະ ປະຊາຊົນມາເລເຊຍ, ໂດຍສະເພາະຄອບຄົວ ແລະ ຍາດຕິພີ່ນ້ອງຂອງພະນະທ່ານ ຕຸນ ອັບດຸລລາ ອາມັດ ບາດາວີ ມາ ນະ ໂອກາດນີ້ດ້ວຍ.